ສະບາຍດີທ່ານຜູ້ຊົມ, ຕ້ອນຮັບທ່ານເຂົ້າສູ່ການລາຍງານຂ່າວຕ່າງປະເທດ. ພົບກັນມື້ນີ້ກໍມີຫຼາກຫຼາຍຂ່າວນຳມາສະເໜີຕໍ່ກັບບັນດາທ່ານ. ສູນປ້ອງກັນຄວບຄຸມພະຍາດອາຟຣິກາ ແລະ ອົງການອະນາໄມໂລກຮ່ວມກັນຮັບມືກັບການແຜ່ລະບາດຂອງພະຍາດອີໂບລາ. ວັນທີ 23 ພຶດສະພາ, ສູນປ້ອງກັນຄວບຄຸມພະຍາດອາຟຣິກາ ແລະ ອົງການອະນາໄມໂລກ ໄດ້ຮ່ວມກັນຈັດກອງປະຊຸມຖະແຫຼງຂ່າວຜ່ານທາງອອນລາຍ, ໂດຍໄດ້ເປີດເຜີຍແຜນການປ້ອງກັນ ແລະ ຮັບມືກັບພະຍາດອີໂບລາ ທີ່ພວມແຜ່ລະບາດຢູ່ສາທາລະນະລັດປະຊາທິປະໄຕກົງໂກ ແລະ ອູກັນດາ. ແຜນການດັ່ງກ່າວຈະປະຕິບັດເປັນເວລາ 6 ເດືອນ, ນຳໃຊ້ງົບປະມານ 319 ລ້ານໂດລາ, ເຊິ່ງກວມເອົາທັງໝົດ 55 ປະເທດສະມາຊິກສະຫະພາບອາຟຣິກາ. ໃນກອງປະຊຸມຖະແຫຼງຂ່າວໃຫ້ຮູ້ວ່າ ມີ 10 ປະເທດທີ່ມີຄວາມສ່ຽງສູງ ຄື ຊູດານໃຕ້, ລູວັນດາ, ເຄນຢາ, ຊຳບີ, ສາທາລະນະລັດອາຟຣິກາກາງ, ຕັງຊານີ, ເອທິໂອປີ, ອັງໂກລາ, ສາທາລະນະລັດກົງໂກ ແລະ ບູລຸນດີ. ແຜນການດັ່ງກ່າວຍັງຊີ້ໃຫ້ເຫັນວ່າ ຊ່ອງວ່າງທີ່ໃຫຍ່ທີ່ສຸດໃນການປ້ອງກັນ ແລະ ຮັບມືກັບການແຜ່ລະບາດຂອງພະຍາດອີໂບລາຢູ່ອາຟຣິກາໃນຄັ້ງນີ້ ຍັງບໍ່ມີວັກຊີນ ແລະ ຢາປິ່ນປົວໃດໆທີ່ໄດ້ຮັບການອະນຸຍາດ. ສະນັ້ນ, ວຽກງານການປ້ອງກັນ ແລະ ຄວບຄຸມພະຍາດຕົ້ນຕໍ ແມ່ນອາໄສການປ້ອງກັນຄວບຄຸມການແຜ່ລະບາດຂອງພະຍາດ, ການກັກກັນຜູ້ຕິດເຊື້ອພະຍາດ, ການຕິດຕາມສັງເກດອາການຂອງຜູ້ທີ່ເຄີຍສຳຜັດກັບຜູ້ຕິດເຊື້ອພະຍາດ ແລະ ການມີສ່ວນຮ່ວມຂອງເຂດຊຸມຊົນ. ກອງທັບເຮືອສະຫະລັດອາເມລິກາກຳລັງກະກຽມທີ່ຈະທົດສອບການນຳໃຊ້ເຮືອບັນທຸກເຮືອບິນຊັນຟອດ ເປັນໂຮງງານໄຟຟ້ານິວເຄຍ ເພື່ອສະໜອງພະລັງງານໃຫ້ແກ່ຖານທັບນໍຟອກຂອງຕົນ. ກອງທະຫານເຮືອກຳລັງຈັດຕັ້ງປະຕິບັດຍຸດທະສາດຫຼາຍດ້ານ ເພື່ອຮັບປະກັນການສະໜອງພະລັງງານທີ່ໝັ້ນຄົງ ແລະ ຕໍ່ເນື່ອງໃຫ້ແກ່ຖານທັບຕ່າງໆ. ດັ່ງນັ້ນຈຶ່ງຮັກສາຄວາມສາມາດໃນການຟື້ນຟູພະລັງງານ ແລະ ຮັກສາພາລະກິດຕ່າງໆໄວ້. ຄວາມພະຍາຍາມອັນໜຶ່ງໃນຍຸດທະສາດນີ້ແມ່ນການໃຊ້ເຮືອບັນທຸກເຮືອບິນທີ່ໃຊ້ພະລັງງານນິວເຄຍຊັນຟອດ ເພື່ອໃຫ້ພະລັງງານແກ່ສະຖານທີ່ທີ່ຕັ້ງຢູ່ແຄມຝັ່ງ, ເຊິ່ງສະແດງໃຫ້ເຫັນເຖິງຄວາມສາມາດໃນການຕອບສະໜອງຄວາມຕ້ອງການພາລະກິດທີ່ສຳຄັນ ແລະ ຈຳເປັນ, ເຊິ່ງສະແດງໃຫ້ເຫັນເຖິງຄວາມສາມາດໃນການຕອບສະໜອງຄວາມຕ້ອງການພາລະກິດທີ່ສຳຄັນ ແລະ ຈຳເປັນ. ທ່ານຜູ້ຊົມ, ທີ່ຜ່ານໄປນັ້ນກໍແມ່ນຂ່າວສານຕ່າງປະເທດທີ່ທາງພາກຂ່າວຕ່າງປະເທດຂອງພວກເຮົາໄດ້ນຳມາໃຫ້ບັນດາທ່ານໄດ້ຮັບຊົມ ແລະ ມາຮອດນີ້ການນຳສະເໜີຂ່າວສານຕ່າງປະເທດກໍໄດ້ໝົດເວລາລົງແລ້ວ. ພົບກັນໃໝ່ໂອກາດໜ້າ, ສຳລັບມື້ນີ້ສະບາຍດີ.